ສຸກສະບາຍດີ ມິດໝໍແຄນ ແຟນໝໍກອງ ພີ່ນ້ອງໝໍລຳ FC ຫຼືວ່າມິດຮັກແຟນເພງທັງພາຍໃນ ແລະ ຕ່າງປະເທດຂອງຂ້າພະເຈົ້າ ອາທິດນ້ອຍແດນພູເຂົາ. ມື້ນີ້ພວກຂ້າຈະມາຖ່າຍບັນຍາກາດທຳມະຊາດໃຫ້ພີ່ນ້ອງໄດ້ເບິ່ງເນາະ ເພາະວ່າແຄມອ່າງນ້ຳເທີນ ເພາະວ່າຊ່ວງນີ້ກະນ້ຳມັນແຫ້ງຫຼາຍພີ່ນ້ອງເອີຍ ນ້ຳແຫ້ງຫຼາຍ. ວ່າຊິໄປເບິ່ງຄິວເຮືອ ເພາະວ່າເຮືອໄປໝາກເຟືອງນີ້ເພິ່ນຈອດຢູ່ເທິງຫັ້ນ ແຕ່ວ່າມາຮອດນີ້ແລ້ວໄປບໍ່ໄດ້. ພໍດີບໍ່ເຄີຍມາທາງລັດພີ່ນ້ອງ ມາທາງລັດແລ້ວທາງນີ້ຂາດແຕ່ດົນແລ້ວດອກ ແນວເບິ່ງນີ້ນະ. ວ່າຈະໄປຖາມເບິ່ງວ່າຊ່ວງນີ້ຫັ້ນເພິ່ນແລ່ນແນວໃດແລ້ວ ຫຼືວ່າຄ່າໂດຍສານເພິ່ນເກັບຈັ່ງໃດເນາະ. ເພາະເຮົາເຄີຍໄປແຕ່ປີກາຍ ໄປທົວຄອນເສີດທາງບ້ານໝາກເຟືອງ ແລ້ວມື້ນີ້ຢາກມາເບິ່ງທຳມະຊາດ ແລ້ວກໍມາເບິ່ງເຮືອ ເພາະວ່າປົກກະຕິຖ້າເພິ່ນຈອດຢູ່ພຸ້ນພີ່ນ້ອງເອີຍ ອ່າງໃຫຍ່ໆຢູ່ພຸ້ນ ແຕ່ວ່າດຽວນີ້ນີ້ນ້ຳແຫ້ງຫຼາຍ ແລ້ວກໍເລີຍໄດ້ມາຈອດຢູ່ພີ້. ອັນນີ້ເປັນຂອງບ່ອນທີ່ນ້ຳລົງອຸໂມງເນາະ ບ່ອນຜະລິດໄຟຟ້າເຂື່ອນນ້ຳເທີນ 2. ແຕ່ວ່າຜູ້ຂ້າໄດ້ມາທ່ຽວມາເບິ່ງ ເພາະວ່າ FC ຫຼາຍຄົນເພິ່ນຄອມເມັນມາຫາ ຫຼືວ່າຖາມຜູ້ຂ້າວ່າ ອາທິດນ້ອຍແດນພູເຂົາ ວ່າຊັ້ນ ເຈົ້າຢູ່ເມືອງນາກາຍ ຢູ່ໃກ້ອັນກັບເຂື່ອນໄຟຟ້ານ້ຳເທີນ 2 ຖ່າຍທຳມະຊາດມາໃຫ້ເບິ່ງແດ່ແມ້ ວ່າຊັ້ນ. ແລ້ວກໍມືກ້ອງຖ່າຍໄປທາງພຸ້ນເດ້ ຖ່າຍໄປເພິ່ນເບິ່ງເນາະ. ເພາະວ່າຊ່ວງນີ້ຜູ້ຂ້າກໍເລີຍບໍ່ທັນໄດ້ອັດເພງ ຈະມາຖ່າຍທຳມະຊາດ ແລ້ວກໍຕ່າງຮຽນເດີພີ່ນ້ອງເດີ. ພາບບໍ່ຄັກບໍ່ແນ່ກໍຂໍໂທດຂໍອະໄພເນາະ. ກຳລັງເລົ່າເພງໃໝ່ພີ່ນ້ອງເອີຍ ເລົ່າເພງໃໝ່ ເພື່ອວ່າຈະມາຮ້ອງໃຫ້ພີ່ນ້ອງຟັງ ມີຊື່ວ່າ ຮັກສາວແຂວງຫຼວງນ້ຳທາ ວ່າຊັ້ນເນາະ. ຈັກໜ້ອຍຊິຮ້ອງໃຫ້ພີ່ນ້ອງຟັງຈັກໜ້ອຍ ຈັກສອງສາມທ່ອນ ເພາະວ່າເລົ່າກະໄດ້ແລ້ວ ແຕ່ວ່າຍັງກຳລັງຄິດວ່າຊິເຮັດດົນຕີ ວ່າຊິຫາອາຈານທີ່ວ່າເດັດໆເຮັດໃຫ້ເນາະ. ຜົນງານເພງນີ້ກະຈາກປາຍປາກກາຂອງບ່າວວິຈິດຄົນຈິງໃຈ ຫຼືວ່າທາງອາຈານຄຳພູທອນ ນິດສີຂາມ ເປັນຄົນດຽວກັນພີ່ນ້ອງເອີຍ. ເພິ່ນຂຽນເພງ ແຕ່ວ່າຜູ້ຂ້າເປັນຄົນລຽບລຽງ ຫຼືວ່າມາດັດແປງໃໝ່ຊ່ວຍກັນເນາະ ເພາະວ່າໃຫ້ມັນຄົມໃຫ້ມັນເດັດ. ບາດນີ້ຜູ້ຂ້າຊິຮ້ອງໃຫ້ຟັງຈັກໜ້ອຍເນາະ ເອົາແບບສົດໆ ໃຫ້ມິດຮັກແຟນເພງ ຫຼືວ່າມັນມ່ວນບໍ່ມ່ວນກະຕຳໜິຕິຊົມໄດ້ເດີ ຜູ້ໃດໄດ້ເຫັນຄລິບນີ້ກໍໄດ້ເນາະ. ຊ່ອງຂອງຜູ້ຂ້າອາທິດນ້ອຍແດນພູເຂົາ ຈະເອົາສຽງສົດໆໃຫ້ພີ່ນ້ອງໄດ້ຟັງ ຄ່ອຍຄ່ຳລົງແລງເນາະ. ມື້ນີ້ກໍຖືວ່າເປັນວັນທີ 26 ເດືອນ 6 ປີ 2025 ພີ່ນ້ອງເອີຍເນາະ. ຖ້າວ່າຜົນງານເພງຮັກສາວແຂວງຫຼວງນ້ຳທານີ້ ມັນບໍ່ສອດຄ່ອງແນວໃດກໍຊ່ວຍຕຳໜິຕິຊົມແດ່ເດີ ເພາະວ່າຊິມີການແປງ ຫຼືວ່າໃຫ້ມັນຄົມຂຶ້ນໄປອີກເລື້ອຍໆ. ແຕ່ວ່າຜູ້ຂ້າຄິດວ່າຄົມເຕີບແລ້ວວ່າຊັ້ນເນາະ ຍັງລໍຖ້າແຕ່ດົນຕີ. ບາດນີ້ຊິຮ້ອງໃຫ້ພີ່ນ້ອງຟັງເດີ ພີ່ນ້ອງເດີ. ມ່ວນບໍ່ມ່ວນກໍຟັງນຳກັນເນາະ ສຽງສົດ. ຈັ່ງແມ່ນງາມເຫຼືອ ສາວພາກເໜືອ ແຂວງຫຼວງນ້ຳທາ ຄັ້ງໜຶ່ງທີ່ອ້າຍໄດ້ມາ ພົບແກ້ວຕາ ຜູ້ສາວເມືອງສິງ ຕິດອົກຕິດໃຈ ເມື່ອອ້າຍພົບພໍ້ຕົວຈິງ ທຳມະຊາດສວຍງາມທຸກສິ່ງ ແມ່ຍອດຍິງ ງາມແທ້ເນື້ອທອງ ຜູ້ສາວເມືອງລອງ ນວນນ້ອງວາຈາອ່ອນຫວານ ຢາກຮູ້ແທ້ເດ້ນ້ອງຄານ ວ່ານ້ອງນັ້ນມີແຟນຫຼືຍັງ ຖ້າຍັງບໍ່ມີ ອ້າຍນີ້ຂໍຝາກຄວາມຫວັງ ຢາກມາຮ່ວມຮຽງຄຽງຂ້າງ ເປັນເຂີຍແມ່ນາງ ຊິໄດ້ບໍ່ນາ. ເອົາສອງວັກນີ້ກ່ອນເນາະພີ່ນ້ອງເນາະ. ປົກກະຕິແລ້ວມັນກະມີສີ່ວັກ ວັກໜຶ່ງກະຖືວ່າສີ່ແຖວເນາະ ຕາມບົດເພງຫັ້ນແຫຼະ. ແຕ່ວ່າຮ້ອງໃຫ້ຟັງເຄິ່ງໜຶ່ງສາກ່ອນ. ເອົາ ສຳລັບມື້ນີ້ກະຊິຝາກສ່ຳນີ້ກ່ອນເດີພີ່ນ້ອງເດີ ໃຫ້ພີ່ນ້ອງໄດ້ເຫັນທຳມະຊາດຄ່ອຍຄ່ຳລົງແລງ ເພາະວ່າມັນກະຄ່ຳໄດ້ແລ້ວເນາະ. ມື້ໜ້າຈະມາຖ່າຍໃຫ້ພີ່ນ້ອງໄດ້ເບິ່ງບັນຍາກາດຄັກໆອີກ. ຜິດພາດປະການໃດຂໍໂທດຂໍອະໄພເດີ ເພາະວ່າຜູ້ຂ້າກະບໍ່ໄດ້ຖ່າຍເປັນຄລິບສຽງແບບສົດໆແບບນີ້ໃຫ້ພີ່ນ້ອງເບິ່ງຈັກເທື່ອ. ບັດນີ້ມາຮຽນຖ່າຍເນາະ. ເທື່ອໜ້າກະຊິເອົາບັນຍາກາດງາມໆ ຫຼືວ່າໄປເຫັນບ່ອນໃດຄັກໆ ໄປທົວຄອນເສີດວ່າຊັ້ນ ພາກເໜືອພາກໃຕ້ກະຊິໄດ້ຖ່າຍທັງຫຼັງເວທີ ຫຼືວ່າທັງໃນ ໃຫ້ພີ່ນ້ອງໄດ້ເບິ່ງເນາະ. ຊ່ວງນີ້ກະຖືວ່າພັກດົນເຕີບແລ້ວ ໄປທົວຄອນເສີດຕັ້ງແຕ່ອັດຕະປືຂຶ້ນມາເນາະ ເຊກອງ ສາລະວັນ ຫຼືວ່າແຂວງສະຫວັນນະເຂດ ຮອດຄຳມ່ວນ ກະໄປຫຼາຍເຕີບປີນີ້. ຄັນສະຫຼຸບແລ້ວກະປະມານ 4-5 ເດືອນເນາະພີ່ນ້ອງເນາະ. ແຕ່ວ່າປີໜ້າກະຊິອອກແຕ່ຕົ້ນປີ ປະມານ ຄິດວ່າເດືອນ 10 ຫຼືວ່າເດືອນ 11 ກໍຊິໄດ້ທົວ ແລ້ວພຸ້ນແຫຼະ ຈົນຮອດສົງການ ເພາະວ່າເຮົາມັກເນາະ ກໍຊິໄດ້ໄປ ມີຮັກແຟນເພງໄດ້ຟັງຜົນງານເພງ ກໍຊ່ວຍກົດໄລກົດແຊ ແລ້ວກໍຊ່ວຍຟັງ ຕິດຕາມໃຫ້ແດ່ເດີ ເປັນກຳລັງໃຈໃຫ້ແກ່ຜູ້ຂ້າ ອາທິດນ້ອຍແດນພູເຂົາ. ບາງເທື່ອກໍຊິໄດ້ຂຶ້ນໄປທາງພາກເໜືອພຸ້ນແຫຼະ ທາງແຂວງຫຼວງນ້ຳທາ ຫຼືວ່າແຂວງຊຽງຂວາງ ວ່າຜົ້ງສາລີ ຫຼືວ່າມາໄຊຍະບູລີວ່າຊັ້ນເນາະ. ກໍຊິເບິ່ງທາງມິດຮັກແຟນເພງວ່າທາງໃດເພິ່ນຈະຮັບຮູ້ຜູ້ຂ້າດີ ຫຼືວ່າມີຜົນງານຂອງຜູ້ຂ້າຮອດເນາະ. ເພາະວ່າ 2 ປີຊ້ອນໄປທາງໃຕ້ ພີ່ນ້ອງເອີຍ ກະມິດຮັກແຟນເພງກະຮູ້ຢູ່ ແຕ່ບໍ່ຫຼາຍປານໃດເນາະ. ເພາະວ່ານັກຮ້ອງກະນັກຮ້ອງດົນຢູ່ ແຕ່ວ່າຮັກກະແສເພງຫັ້ນນະ ບາງເທື່ອບໍ່ທົ່ວເຖິງ. ບາດນີ້ໄດ້ຟັງຄລິບ ຫຼືວ່າໄດ້ຟັງເພງ ແຕ່ລະຜົນງານເພງກະຊ່ວຍເດີພີ່ນ້ອງເດີ ກົດໄລກົດແຊ ເພາະວ່າໄລຍະນີ້ມັນໂລກໂຊຊຽວ ຫຼືວ່າເຮົາລົງແບບຢູທູບ ມັນກະເຫັນໄວເນາະພີ່ນ້ອງເນາະ. ລົງມື້ນີ້ປຶບ ວ່າຊັ້ນ ເຫັນກັນເບິດນັ້ນແຫຼະ ຜູ້ໃດມັກເບິ່ງເນາະ ຕິດຕາມຜູ້ໃດ. ສະນັ້ນກະມາຮອດນີ້ກະຂໍຂອບໃຈເດີ ຂໍໃຫ້ທຸກທ່ານ FC ຢູ່ດີມີແຮງ ເຈັບຢ່າໄດ້ ໄຂ້ຢ່າສູ່ມີ ຮັກນ້ອຍໆ ຂໍໃຫ້ນານໆເດີພີ່ນ້ອງເດີ. ສະບາຍດີ ສະບາຍດີ.